ະບາຍດີທ່ານຜູ້ຊົມ ຊິພາທ່ານຜູ້ຊົມໄປເກັບໝາກຂີ້ກາໄປກິນສົມ. ໄປເບິ່ງນຳກັນ ນີ້ຕົ້ນນະ ສຸກເບິດແລ້ວເດ້ນີ້ ແກ່ເບິດແລ້ວ. ໂອ້ ຫຼາຍເດີ ເທິງ ຫຼາຍເລີຍ ສຸກເບິດແລ້ວ. ເກັບໄປກິນສົມ. ເກັບໝາກຂີ້ກາກິນສົມ. ຫຼາຍ ຫຼາຍ ຫຼາຍຂະໜາດ ແກ່ມັນ. ໝາກຂີ້ກາ ໂອ້ ໂຕນີ້ມັນດິບ ສຸກຫຼາຍອີ່ຫຼີ. ເອົາໄປກິນສົມ. ຫຼາຍອີ່ຫຼີລໍເດີ ຂີ້ການີ້. ໂອ້ ສຸກ ສຸກກັນ. ໝາກເຜັດ. ແລ້ວແຕ່ຜູ້ມັກ ແປ້ງນົວຈັກໜ້ອຍ. ເພິ່ນໜຶ້ງເຂົ້າທ່ຽງ. ໄປກິນສົ້ມ. ມາເດີ ມາເດີ. ໂອ້ ສຸກງາມອີ່ຫຼີ. ບ່ວງຕັກໄວ້ໂລດ. ມາ ມາ ກິນສົ້ມໝາກຂີ້ກາ ຊົ່ວເລີຍນີ້ ໝາກຂີ້ກາສຸກ. ຢູ່ເຂດສາລະວັນບໍ່ຄ່ອຍປູກຫຼາຍເດ້ ມີແຕ່ເຂດປາກຊ່ອງເຂົາປູກຫຼາຍ. ສຸກງາມຂະໜາດ. ມາເດີ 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 ກິນສົ້ມໝາກຂີ້ກາ. ຕຳໝາກເຜັດຜົງ. ໂອ້ ເຜັດ ເຜັດ ມັນຊິເຄັມໆຈັກໜ່ອຍພໍດີ ຕຳໝາກຂີ້ກາ. ວິທີເຮັດແຈ່ວກິນກັບໝາກຂີ້ກາກໍບໍ່ຍາກ ຕຳໝາກພິກແຫ້ງ ແລ້ວກໍເກືອສ່ຳໃຈມັກ ແລ້ວກໍແປ້ງນົວສ່ຳໃຈມັກ ແລ້ວກໍເອົາໝາກຂີ້ກາຊົ່ວເລີຍໂລດ. ມີປາແດກນ້ຳໃສ່ປາແດກນ້ຳ ຖ້າມີກະປິໃສ່ກະປິຈັກໜ່ອຍ ຕຳໆ ຕຳລົງ ແລ້ວກໍປາດໝາກຂີ້ກາ ເອົາບ່ວງຂວດລົງໃສ່ ຊົ່ວເລີຍ. ຢ່າລືມກົດໄລ ແລ້ວກະກົດຕິດຕາມໃຫ້ແດ່ເດີ ເພາະຈະໄດ້ມີກຳລັງໃຈທຳຄລິບຕໍ່ໄປ.